ໂອ້ ໜ້າແດ່ໜ້າດຳເບິດນີ້ ເລິກແທ້ນີ້ເນາະ. ໂອ້ ກິນໄດ້ຢູ່ບໍ່ນີ້? ຮະ ໂອ້ ຍາກມືລະບັດນີ້. ເວີຍ ມັນໃຫ້ ໃຫ້ຜູ້ນັ້ນລາວບໍ່ໃຫ້. ເອົາໄປຕົ້ມໂລດ ໄປຫຍັງເນາະ? ບໍ່ ຍັງຢູ່ ຍັງຫຼາຍ. ເອີຍ ຂອງຝາກບໍ່? ໂດຍ. ໂອ້ ຍັງບໍ່ໄດ້ຍິນ. ຂອບໃຈ ຍັງໄມຊື່ໆ. ໂອ້ຍ ເມື່ອຍເດ້. ກະແຫຼະນີ້ເນາະ. ອໍ ສັ່ງເອົາໃນອັນພວກເຂົາເຈົ້າຂາຍໃນອອນລາຍນີ້ບໍ່? ໂດຍ. ໂອ້ ຂອງພໍ່ຈັ່ງວ່າຫ້າຜືນ. ກິນຫຍັງເດ້ບາດນີ້ພີ່ນ້ອງເອີຍ. ກິນໂຊຍມາແຕ່ໄກແທ້ນີ້. ຄືກິນປາແດກປາດ້າແທ້ນີ້ພີ່ນ້ອງເອີຍ. ໄຫແຕກບໍ່ຈັກອັນນີ້. ໂອ້ຍ ໂທ້ ຫຍັງບາດນີ້ເນາະ. ຄືມີລົດມີລາງຈອດເຕັມຢູ່ນີ້. ເອົາແຫຼະພີ່ນ້ອງເນາະ ກໍມາຕິດຕາມນຳກັນອີກເນາະ ທາງພະລັກນ້ອຍພີ່ນ້ອງເນາະ. ມື້ເຊົ້ານີ້ກໍເຂົ້າມາຢ້ຽມມາຢາມ ກໍພໍດີທາງແມ່ເຖົ້າເນາະ ຫຼືວ່າທາງແມ່ຕູ້ມາຢ້ຽມມາຢາມ. ລາວກໍຍັງບໍ່ທັນໄດ້ກັບພີ່ນ້ອງເອີຍເນາະ. ກຳລັງພາກັນເດັດບໍ່ຊ່າງແຫຼະພີ່ນ້ອງເອີຍເນາະ. ເບິ່ງໝາກພິກໝາກພາຍບໍ່ ອີຫຍັງອັນນີ້ເນາະ ຂອງຝາກຂອງຕ້ອນ. ທາງນ້ອງຮາງອາເຈືອງກໍໜ້າຈະມາແຕ່ໄຮ່ແຕ່ສວນແລ້ວເນາະພີ່ນ້ອງເນາະ. ເອົາ ມາເບິ່ງນຳກັນອີກເນາະພີ່ນ້ອງເນາະ. ຫາກອອກມາແຕ່ບ້ານແກ້ງຫຼວງໃນເນາະພີ່ນ້ອງເນາະ ເຂົ້າໄປເຂດຂອງທາງພໍ່ຕູ້ສອງເມຍເນາະ. ບໍ່ຊຽງກໍຈັກຊິເອີ້ນຊື່ນາມໃນເຂດລາວແບບໃດພີ່ນ້ອງເນາະ ທີ່ວ່າພໍ່ຕູ້ລາວໄດ້ເມຍສອງຄົນຫັ້ນນະພີ່ນ້ອງເນາະ. ພໍດີທາງບໍ່ດີມອບໝາຍມອບງານໃຫ້ພີ່ນ້ອງເນາະ ເພາະວ່າບໍ່ດີບໍ່ໄດ້ຂຶ້ນມາ ກໍເລີຍໃຫ້ທາງບໍ່ຊຽງນີ້ດຳເນີນການໄປກ່ອນເນາະ. ດຽວທາງບໍ່ດີຂຶ້ນມາກໍຈັ່ງອັບເດດເບິ່ງນຳກັນເນາະພີ່ນ້ອງເນາະ. ແລ້ວກໍເລີຍເອົາຊ່າງເຂົ້າໄປພູດໄປຄຸຍແຫຼະພີ່ນ້ອງເນາະ ວຽກງານກໍຮຽບຮ້ອຍພີ່ນ້ອງເນາະ. ດຽວຕິດຕາມເບິ່ງໃນຊ່ອງຫຼັກເລີຍເນາະພີ່ນ້ອງເນາະ. ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ນີ້ກະ 4 ໂມງແລງແລ້ວພີ່ນ້ອງເອີຍ ເກືອບຈະ 5 ໂມງແລ້ວລະພີ່ນ້ອງເນາະ. ມາຢ້ຽມຢາມຖາມຂ່າວນຳກັນອີກ. ພະລັກນ້ອຍໜ້າຈະແລ່ນວິ່ງໄດ້ແລ້ວພີ່ນ້ອງ ຄົງຊິຫັນປັດໆແລ້ວລະບັດນີ້ພີ່ນ້ອງເນາະ. ເອົາ ໄປເບິ່ງນຳກັນ. ເຂດທາງນ້ອງອອນກະ ດຽວຈັກໜ້ອຍເຮົາຊິຍ່າງເຂົ້າໄປເບິ່ງຈັກເລັກຈັກໜ້ອຍພີ່ນ້ອງ ເພາະວ່ານ້ອງເພິ່ນໄປເຮັດວຽກເຮັດງານ ໜ້າຈະໄປເອົາແຮງນີ້ແຫຼະພີ່ນ້ອງເອີຍເນາະ. ຄັນຊິເວົ້າກະ ກໍໄດ້ເຂົ້າໄປລອບສອງລອບແລ້ວ ນ້ອງເພິ່ນບໍ່ຢູ່ ກໍໄດ້ບໍ່ໄດ້ເຂົ້າໄປເນາະ. ເອົາມາເບິ່ງທາງນີ້ກ່ອນເນາະ. ໂທ້ ເຮັດແນວໃດອັນນີ້? ໂອ້ ໜ້າແດ່ໜ້າດຳເບິດອັນນີ້ ເລິກແທ້ນີ້ເນາະ. ໂອ້ ໄດ້ໝາກສະລອຍໝາກສະດີມາເດ້ເນາະ. ພຸ້ນພີ່ນ້ອງເອີຍເນາະ ທາງແມ່ຕູ້ຍັງບໍ່ທັນໄດ້ກັບເນາະ. ກັບມື້ນີ້ບໍ່? ໂອ້ ຫ້ວຍ ຄືວ່າຊິ 4 5 ໂມງແຫຼະ ຮອດພຸ້ນກໍແມ່ນຄ່ຳເຕີບແລ້ວນີ້ເນາະ. ລູກໄປເອົາ. ອັນນີ້ອ້າຍເຈົ້າບໍ່ນ້ອງຮາງ? ໂດຍ. ເພາະຈັ່ງວ່າຄ້າຍກັນເນາະ ພີ່ນ້ອງເອີຍ ໜ້າຕາຄ້າຍກັນເລີຍ ກັນຊິວ່າກະລຸງ. ເອີ ທາງນີ້ເປັນຈັ່ງໃດ? ຮະ ເຊົາແລ້ວບໍ່? ເຊົາ. ປວດແລ້ວບັດນີ້ເນາະ. ລາດຕະເວນແລ້ວບັດນີ້ເນາະ. ເຊົາຄັກແລ້ວບໍ່? ຮະ? ໝາກສາລີມາແຕ່ໃສເຈືອງນີ້ນະ? ແຕ່ໄຮ່ພຸ້ນບໍ່? ໂອ້ ໝາກໃຫຍ່ແທ້ບໍ່? ເປັນຕາອີ່ມ ເປັນຕາຕຸ້ຍຕາວີແທ້. ໂອ້ຍ ຕັ້ງແບບທຳມະຊາດດີໆເນາະ ສາລີກະ. ໄດ້ຈັກສອບ? ດ້ຈັກອັນກະເປົາ? ບໍ່ຮອດເປົາຢູ່. ໂພດອີ່ຫຼີເນາະ. ເອົາຫັ້ນແຫຼະ ພໍໄດ້ຕົ້ມ ພໍໄດ້ກິນເນາະ. ມັນຍັງບໍ່ແກ່ປານໃດ. ແຕ່ວ່າກໍຍັງຫຼາຍເຕີບຢູ່ບໍ່ ຢູ່ໃນສວນ? ເອົາແບ່ງມື້ໃຫ້ທັງແມ່ເຖົ້າເນາະ ແບ່ງກັນຕົ້ມມາກິນ. ໂອ້ ຫຼິ້ນແລ້ວທາງນັ້ນເນາະ ບາດນີ້ ຊ່ວງແລ້ວ. ຫັນປຶດໆແລ້ວບາດນີ້. ໂອ້ ມີໝູ່ຫຼິ້ນນະ ສະບາຍແລ້ວລາວບາດນີ້ເນາະ. ຮ້ອນແທ້ນີ້ ມາແຕ່ເຫິງແລ້ວບໍ່ເຈົ້າ? ຫາກະມາກິນ. ເອົາ ຫາກະມາແຄ່ນີ້ບໍ່? ໂດຍ. ກະແດດຮ້ອນເອົ້າເນາະ. ໂດຍ. ໂພດອີ່ຫຼີໄດ໋ພີ່ນ້ອງເອີຍ. ເນາະ ໃສພະລັກເອີ້ນມາພີ້ຢູ່ຫະ. ເອົາອັນນ່າ ຂອງແປກມາໃຫ້ກ່ອນມື້ນີ້. ຢ່າລັກເດີ. ຊິກິນໄດ້ຢູ່ບໍ່? ມາລອງເບິ່ງຢູ່. ດີມາ. ເຈັດໝໍ້ພໍເກີນ. ນ້ອຍເອີຍ ພີ່ນ້ອງເອີຍເນາະ ເດັກນ້ອຍກໍສົມວ່າເດັກນ້ອຍອັນນີ້ແຫຼະ. ເອົາ ໂອ້ ແດດສ່ອງ. ເອົາ ໂຈມເຂົ້າໄປ. ຊິອຸ້ມໄປມຸມໃດເນາະ? ໂດຍ ດີແຕ່ວ່າມັນພົກພາງ່າຍ ອັນອູ່ນ້ອຍລາວກະ. ຊອງມັນຫຍັງນະ? ນີ້ ເອົາເຈືອກ ເອົາມາປ້ອນລາວເບິ່ງຢູ່ຫັ້ນ. ໜ້າລັກເດີ. ເດີ. ມາແບ່ງກັນ ແບ່ງກັນກັບອ້າຍຢູ່ຫະ. ທຸລຽນ ເອົາ. ບິລົດຫະ. ລອງກິນເບິ່ງ ຖືກອັນນີ້ຢູ່ບໍ່? ຂອງດີມີໜ້ອຍ ທາງລຸງກໍແບ່ງເອົາໄວ້ເຄິ່ງໜຶ່ງ. ໂດຍ. ເປັນໝາກສົ້ມໂອເນາະ. ເອົາໃຫ້ທາງອ້າຍ. ໂອ້ ກິນໄດ້ຢູ່ບໍ່ນີ້? ໂອ້ ຍາດມືລະບັດນີ້. ໄວ້ ມັນໃຫ້ ໃຫ້ຜູ້ນັ້ນລາວບໍ່ໃຫ້. ອໍ ຕ້ອງເອົາໃຫ້ເພິ່ນກ່ອນ. ໂດຍ. ໂອ້ ຄຽດເລີຍນັ້ນເດ້. ໂອ້ ເນາະ. ມັນຈະຄຽດອີກເນາະ. ໂດຍ. ເອົາ ພໍແດດສ່ອງແທ້ເນາະ. ເອົາ ລອງຊິມເບິ່ງໜ້ອຍໆກ່ອນ. ລອງກິນເບິ່ງກ່ອນ. ໃຊ່. ໃຊ່ ບໍ່ກ້າກິນຊ້ຳບາດນີ້. ລອງເບິ່ງ ແຊບລະ. ອັນນີ້ໄດ໋. ໂອ້ ກິນແລ້ວເຮີ້ຍ. ເປັນໝາກສົ້ມໂອ. ໂດຍ. ລົດຊາດນີ້ຊິ ໄຄກວ່າສີຂາວນີ້ມັນເປັນສີຊົມພູເດ້. ມັນຊິຫວານກວ່າອັນນັ້ນຢູ່ດອກ. ບໍ່ຄ່ອຍກ້າກິນປານໃດເນາະ ຍັງນັ້ນຢູ່. ໂອ້ ຮ້ອນແດດບໍ່ໄຫວ ເຂົ້າຮົ່ມກ່ອນ. ຢ່າ ຢ່າ ຢ່າ. ເປັນຈັ່ງໃດທາງໃນຄືຊຶ້ງແທ້? ຮະ? ເດັດໝາກສາລີເດັດເມົາບໍ່? ແຕ່ຊິພາກັນເມືອເລີຍ ເຈົ້າກໍວ່ານີ້ເນາະ. ພໍດີແລ້ວນີ້ ຄືຮອດກໍນັ້ນແລ້ວເນາະ 4 ໂມງເຄິ່ງ ຊິ 5 ໂມງແລ້ວ. ຄ່ຳພໍດີແລ້ວ. ມາ ແຍະນຳ. ແນວນັ້ນ ກິນຢູ່ບໍ່? ເອົາ ເອົາ ນະ ຄັກແຕ່ລາວຄຽດນີ້ແຫຼະເນາະ. ກິນບໍ່ກິນນີ້ຄຽດໄວ້ກ່ອນນະເພິ່ນນີ້. ຄັນໃຫ້ຄົນອື່ນນີ້ ຄັນບໍ່ໃຫ້ນີ້ແມ່ນຄຽດເລີຍ. ໂດຍ. ບາຍບາຍປ້າລຸງນະ. ຫຼ້າເອີຍ ບາຍບາຍປ້າລຸງເດີ ບາຍບາຍປ້າລຸງເດີ ບາຍບາຍປ້າລຸງເລີຍ. ກຳລັງຫາຍ ກຳລັງຊ່ວງເດ້ບັດນີ້ ກຳລັງຢາກຫຼິ້ນຢູ່. ບາຍບາຍ ອັນ ບາຍບາຍ. ທາງນ້ອງອອນມາແລ້ວບໍ່ເນາະ? ໄປສ່ອງເບິ່ງກ່ອນ ນ້ອງອອນນີ້ເປັນແນວໃດ? ສອງມື້ແລ້ວ ຂຶ້ນມາແລ້ວຍັງບໍ່ໄດ້ໄປສ່ອງເບິ່ງຢູ່. ບາຍບາຍ ອ້າຍ ບາຍບາຍ. ບາຍບາຍ ບາຍບາຍ. ເຢີ ເຢີ ເອົ້າ. ໄດ້ຫຍັງລະຝາກແມ່ນ້ອງຮັງ? ຮະ ມີຫຍັງແດ່ຕ້ອນລາວ? ຝາກສາລີ. ໝາກສາລີບໍ່? ໂດຍ. ຕົວນະ. ເດີ ກັນເດີໝູ່. ແຕ່ສະບາຍດີປ້າລຸງ. ສະບາຍດີ ສະບາຍດີ. ເຊົາແລ້ວບາດນີ້ເນາະ. ສະບາຍດີ. ຊ່ວງນີ້ມາຖ່າຍພະລັກນີ້ ສອງມື້ມານີ້ ແຕ່ລະຄລິບນີ້ຢາກປິດຄອມເມັນເດ້ພີ່ນ້ອງ. ເຮົາຕ້ອງມາໄລ່ປິດມາເປີດເນາະ. ຢູທູບປິດຄອມເມັນ. ມີແຕ່ວ່າກະນີ້ແຫຼະເນາະ ຄັນຊິເວົ້າກະ ຕ້ອງຊິລະວັງຫ່າງໆແດ່ຈັກໜ້ອຍແຫຼະບາດນີ້. ເອົາແຫຼະ ຫຼິ້ນກັບອ້າຍເດີ. ໃຫ້ລາວຫຼິ້ນຢູ່ນີ້ແຫຼະ. ມີແຕ່ວ່າ ມີສາລີ ອັນນັ້ນ ອ້າຍຊິບໍ່ເອົາຫັ້ນແຫຼະ ເອົາໃຫ້ທາງແມ່ເຈົ້າໂລດ. ມີແລ້ວແມ່ເຖົ້າ ເອົາໄວ້ ຊຸມເຈົ້າເລີຍຊະ. ໂດຍ ຍັງ. ຮະ? ຍັງຢູ່. ເອົາ ອ້າຍນັ້ນບໍ່ໄດ້ຊີຣຽສຫຍັງເດ້ ເອົາກໍເອົາກໍໄດ້. ບໍ່ເປັນຫຍັງ ກິນມ່ວນ ອ້າຍກິນມ່ວນ. ແມ່ເຖົ້າເຈົ້າເອົາແລ້ວບໍ່? ເອົາ ນີ້ໄດ້ສະບາຍພີ່ນ້ອງເອີຍ ເອົາໄປຕົ້ມໂລດໄປຫຍັງເນາະ. ບໍ່ ຍັງຢູ່ ຍັງຫຼາຍ. ເອີຍ ຂອງຝາກບໍ່? ໂດຍ. ໂອ້ ເອີຍເນາະ ເອົາ ສາ ຂອບໃຈຫຼາຍໆເນາະ. ໂດຍ. ດຽວຄັນວ່າບໍ່ເອົາ ບັດຊິວ່າແລ້ງນ້ຳໃຈອີກເດ້ນີ້ເນາະ. ໂດຍ. ເອົາ ຂອບໃຈຫຼາຍໆຊະ. ເປັນໝາກສາລີເຂົ້າໜຽວເນາະ. ໂດຍ. ກໍຄັກຢູ່ຊະໂຕນີ້ນີ້. ເອົາ ຕາມນັ້ນແຫຼະເນາະ ດຽວບໍ່ແຊງພວງໄປເຮືອນທາງນ້ອງອອນກ່ອນເດີ. ໂດຍ. ແລ້ວດຽວພະນັ້ນມື້ອື່ນຊິມາຫຼິ້ນນຳໃໝ່ເນາະ ໃຫ້ເພິ່ນຫຼິ້ນນຳໝູ່ຄູ່ກ່ອນ ດຽວຈັກໜ້ອຍກໍເມືອປະແລ້ວ. ໃຫ້ທາງເຈົ້າຫາອາບນ້ຳອາບໃນເນາະ. ໂດຍ. ສະບາຍດີ. ໂດຍ ໄປພີ່ນ້ອງ ໄປເພິ່ນກ່ອນບາດນີ້ ໄປກ່ອນເດີລຸງ ໄປກ່ອນເດີ. ເອົາ ໃຫ້ລາວຫຼິ້ນຢູ່ຫັ້ນແຫຼະພີ່ນ້ອງ ຈັ່ງວ່າກັນ. ເອົາ ແມ່ຕູ້ເດີ ເດີນທາງປອດໄພ. ຜູ້ທາງນັ້ນກໍເນາະ ນອນຢູ່ເປ. ໄປ ເອົາລະ ທາງນັ້ນແຫຼະ ໃຫ້ທາງນ້ອງເພິ່ນອາບນ້ຳອາບໃນພັກຜ່ອນ. ໄປແລ້ວ ໄດ້ໝາກສາລີແລ້ວ ເມືອຕົ້ມເລີຍ ໄປລະ. ດີແລ້ວພີ່ນ້ອງ ແຂງແຮງແລ້ວ ບາດນີ້ຫຼິ້ນລະ. ມາ ດຽວເຮົາໄປຕໍ່ກັນຢູ່ເຮືອນນ້ອງອອນ ອັບເດດເບິ່ງນຳກັນ ຫຼັງຈາກທາສີແລ້ວກໍຍັງບໍ່ທັນໄດ້ມາຖ່າຍທຳເບິ່ງອີກນຳກັນອີກເນາະພີ່ນ້ອງເນາະ. ແລ້ວກໍພູດຄຸຍເບິ່ງນຳກັນເລື່ອງໝ່ອງທີ່ຈະເຮັດຫ້ອງຈຸຟືນຈຸໄຟໃຫ້ລາວ ໝ່ອງທີ່ເຮົາຄຸຍກັນຫັ້ນແຫຼະພີ່ນ້ອງ ວ່າຊິເປັນຈັ່ງໃດຕໍ່ເນາະ. ແຕ່ວ່າເຮົາກໍຕ້ອງຫາຜູ້ຊ່ວຍ ຊ່ວຍຈັບຊ່ວຍຫວາຍເບິ່ງນຳກັນແຫຼະພີ່ນ້ອງເອີຍເນາະ. ໄປເນາະ ຈັ່ງວ່າຈັ່ງຄຸຍເບິ່ງນຳກັນ ທູ່ຢູ່ບໍ່ ມາແລ້ວບໍ່? ອໍ ຄິວອູ້ນີ້ເນາະ ຄັນເຂົ້າມາພີ້. ໂດຍ. ໂອ້ ເປັນຫຍັງອັນນີ້? ຟືນ. ອໍ ໂທ້ ມາແຕ່ໃສອັນນີ້ນະ? ມາແຕ່ບ່ອນເຂົາເຮັດນັ້ນ. ໂດຍໆ ເອົາເນາະ ສະບາຍດີ. ວ່າຊິເຂົ້າມາຊ່ວງເຊົ້າກະເຈົ້າບໍ່ຢູ່. ໂດຍ ໄປເອົາແຮງ ໄປເອົາແຮງສ່ຽວເດ້. ເອົາແຮງ. ໂດຍ. ມື້ນີ້ບໍ່? ໂດຍ. ໂອ້ ໄປຊ່ອຍສ່ຽວ. ໂດຍ ໄປຊ່ອຍສ່ຽວ. ໄປຊ່ອຍເຮົາອີກ. ມື້ອື່ນນັ້ນສ່ຽວຊິມາຊ່ອຍເຈົ້າ. ໂດຍ. ຢູ່ໃສນະ? ສວນໂຕໃດ? ສວນບ່ອນນັ້ນ. ສວນໂຕທີ່ບໍ່ຊຽງເຂົ້າໄປຕອນນັ້ນບໍ່? ໂດຍ. ໂດຍໆ ເອົາ ອາດຊິໄດ້ເຫັນນຳກັນຊະເນາະ. ເຮັດມື້ອື່ນກໍສາມເທື່ອນີ້ແຫຼະ. ດຽວເອົານີ້ໄມກ່ອນ ຍັງບໍ່ໄດ້ຍິນ. ຂອບໃຈ ຫຍັງໄມຊື່ໆ. ໂອ້ຍ ເມື່ອຍເດ້. ກະແຫຼະນີ້ເນາະ. ເອົາ ໂອ້ ຫຼາຍ ລູກກໍຫົວແລ້ວ ເບິ່ງ ເອົາໄມຍັງໃຫ້ຂອບໃຈວ່າຊັ້ນ ພີ່ນ້ອງເອີຍ. ເຫັນລາຍຕາກແລ້ວ. ວຸ່ນວາຍເດ້ ເອົາຟືນ. ເອົາ ເອົາ. ອໍ ແມ່ນໝົດເລີຍບໍ່ ໃນກະສອບນີ້ກະ? ໂດຍ ແມ່ນໝົດເລີຍ. ອໍ ຊ່ຳຊິຈຸອັນນີ້ເນາະ. ໂດຍ ເຮົາລຳບາກມື້ ເອົາ ຝົນຕົກ. ເຈົ້າແກ່ມາເອງຊັ້ນບໍ່? ໃຜແກ່ມາ? ລົດເຮົາລາວຢືມ ເອື້ອຍນັ້ນແກ່ໃຫ້. ໃຜນະ? ນ້າສາວເດ້. ໂອ້ ແມ່ນ້ອງນາງນັ້ນແກ່ຊ່ອຍ. ເຮົາແບບລົດເຮົາ ເຂົາຢືມເດ້. ເຮົາແກ່ເອງກໍ ແກ່ເອງເນາະ. ໂດຍ. ເຖິງແກ່ເອງນີ້ເຈົ້າແກ່ໄດ້ບໍ່? ໄດ້. ໄດ້ຢູ່ເນາະ. ໂດຍ. ເອົາ ແລກເຂົ້າໄປໃຕ້ພື້ນເນາະ. ໂດຍ. ພໍໄດ້ຈຸ ເມື່ອແຕ່ ເຂົ້ານ້ຳ ເມື່ອແຕ່ເອົາແຮງສ່ຽວ ເອົາຟືນອີກ. ໂອ້ ມັນເປັນເສັ້ນແບບຊີ້ນີ້ ຈຸນີ້ຄັກເດ້ນີ້ເນາະ. ໂດຍ. ຈຸນີ້ຄັກເດ້ນີ້. ສະບາຍເດ້ ຈຸເດ້. ເນາະ ຕອນລັອກນີ້ນີ້ລືມພີ່ນ້ອງເອີຍ. ບັດລົງໄປເຊໂປນພຸ້ນແລ້ວ ດຽວຊິຫາລອງມາ ລອງໃໝ່ເນາະ. ນີ້ໃຫ້ທາງຊ່າງເພິ່ນມາເຈາະອີກເທື່ອໜຶ່ງ. ແຕ່ລະມື້ນີ້ບໍ່ໄດ້ຢູ່ຊື່ໆນະນີ້ເນາະ? ບໍ່ ບໍ່ໄດ້ຢູ່ລະ. ໄປຕະຫຼອດເນາະ? ໄປຕະຫຼອດ. 4-5 ໂມງເຮົາໄປນອນເຮືອນນ້ອງເຮົາ. ອ້າວ ເປັນຈັ່ງໃດຄືບໍ່ນອນ? ເຮົາໄປເປົ່າອີກ ເຮົາເຈັບເດ້. ເຮົາໄປຂາຍໜໍ່ໄມ້ມື້ນັ້ນ ພໍດີເຂົາຕາຍເດ້ ເຮົາກໍ ເຂົາບໍ່ຮູ້ເດ້. ຢູ່ໃສນະ? ແບບເຂົາຕາຍບ່ອນເກົ່າ ບ້ານກະຫານນັ້ນເດ້. ຄົນເສຍ? ໂດຍ ເຂົາເສຍແບບນ້ອງບໍ່ຮູ້ ນ້ອງໄປ. ແບບເສຍແບບເຈັບປ່ວຍນີ້ບໍ່? ເສຍແບບລົດຊົນເດ້. ຢູ່ບ້ານກະຫານນີ້? ໂດຍ. ແລ້ວນ້ອງໄປແບບນ້ອງບໍ່ຮູ້ເດ້ ໄປຂາຍໜໍ່ໄມ້ ໄປຂາຍໜໍ່ໄມ້ ແຕ່ວ່າເຮົາແບບບໍ່ຮູ້ເລີຍ. ລົດຊົນ ລົດພ່ວງຫັ້ນບໍ່? ໂດຍ. ທີ່ວ່າອັນໝ່ອງທາງໂຄ້ງຂົວຫັ້ນບໍ່? ໂດຍ. ອໍ ອັນລົດ ອັນນັ້ນລົດສາມສີ່ຄັນໝຸ່ນເບິດແລ້ວນະເນາະ. ໂດຍ. ເຫັນໃນເຂົາເຈົ້າໂພສລົງນະ. ແບບນ້ອງບໍ່ຮູ້ເວີຍ ນ້ອງໄປ ແບບເມື່ອເຫັນລົດ ແບບຈັກຊິແຍກທາງໃດເດ້ ບໍ່ມີທາງແຍກ ກໍຈຳເປັນຕ້ອງໄປທາງນັ້ນເລີຍ. ກໍເລີຍແບບນ້ອງບໍ່ສະບາຍເລີຍ ກະຕົນກະໂຕກະນ້ອງໄປລະ. ເພາະວ່າຕອນແລກມັນ ມື້ນັ້ນນັ້ນເກີດອຸບັດຕິເຫດ ແລະທາງໂຄ້ງ ແລ້ວກໍຄົນເສຍຊີວິດໄດ້ຢູ່ຫັ້ນເນາະ. ໂດຍ. ລົດເຂົ້າ ໂອ້ ລົດຈົນໝຸ່ນເລີຍ ລົດສະພາບນະ. ໂດຍ ແບບນ້ອງຄລຳເດ້. ເຂົ້າບໍ່ໄດ້ເລີຍ ຄັນຄົນຕາຍນີ້. ຄັນວ່າຜ່າທາງແບບ ຄືຄົນເສຍຄົນຫຍັງນະ ເຈັບປ່ວຍເນາະ. ໂດຍ. ແບບອອດໆແອດໆ ຄັນຊິເວົ້າກັນ. ຄັນໄປເປົ່າອີກ ໄຄໆແນ່ ຄັນໄດ້ໄປເປົ່ານີ້ ເຈັບເລີຍ ເຈັບແບບ ແມ່ນນັ້ນແຫຼະ. ເຈັບເປັນແບບເປັນບ້ານັ້ນ. ເອົາ ນີ້ແຫຼະເນາະ. ໂອເຄ ຮະ ແລ້ວແລ້ວເນາະ. ໂດຍ. ໃຊ້ເຂົ້າໄປເບິ່ງຫ້ອງຄົວກ່ອນບາດນີ້. ຈັດແຈງຮຽບຮ້ອຍແລ້ວບໍ່? ໂດຍ ຮຽບຮ້ອຍແລ້ວ. ຕູ້ກັບເຂົ້າກັບນ້ຳ. ມີສາດປູ. ໂອ້ ຄັກແທ້ນີ້ເນາະ. ນ້ອງຊື້ເງິນແມ່ແກ້ວທາງເອື້ອຍເຈນໃຫ້ອ້າຍມອບມື້ນັ້ນນັ້ນ ທາງເຂົາເດ້. ຊື້ສາດມາປູເລີຍ. ໂດຍ. ໂອ້ ນອນນີ້ໄດ້ບໍ່ບາດນີ້? ໂດຍ. ໂອ້ ຄັນຄືເວົ້າກະຖ້າມີກອນລັອກຂ້າງໃນແລ້ວກະ ນອນຢູ່ນີ້ກໍໄດ້ເນາະ. ໂດຍ. ປິດກັ້ນ ແບບເຢັນເດ້ ນອນນີ້ເດ້. ຕົວນີ້ກໍຄັນວ່ານະ ເຮົາຜ້າບັດມາປິດກັ້ນນີ້ກໍໄດ້ ວ່ານັ້ນກໍໄດ້ຢູ່ເນາະ. ໂດຍ. ມາປົກປິດກັ້ນ. ຊື້ນີ້ໝົດ 300,000 ນ້ອງຊື້ນີ້. ເງິນແມ່ໃຫ້. ແມ່ນຫຍັງໃສ່ໃນກະເປົານະ? ສາດໝົດ. ໂອ້. ຄອນໄອ້ນີ້ໃສ່ມັນນະ. ຄອນ ຄອນ. ເອົາລະພີ່ນ້ອງ ທາທົງທາສີງາມ. ໄດ້ເດີ ໄດ້ເດີ. ດີແລ້ວ ດີແລ້ວ ບາດນີ້ເນາະ. ລະມາລີ ລະມາລີ ເນາະ. ລະຊິມາຄອນ. ໂອ້ ເນາະ ມັນມີຈັກພື້ນກໍທັງເບິດນະເນາະ? ຫ້າພື້ນ. ຫ້າພື້ນ ລາຄາເທົ່າໃດກໍ? 300,000. ເອົ້າ ຄືຖືກແທ້ນີ້ເນາະ. ໂດຍ. ໂອ້ ຊື້ຢູ່ໃສນີ້ນະ? ຊື້ຢູ່ຮ້ານ ບ່ອນເຂົາເຮັດນັ້ນເດ້ ຮ້ານເອື້ອຍນັ້ນ. ຢູ່ບ້ານດົງຫັ້ນນີ້ບໍ່? ໂດຍ. ເອົ້າ ມັນກໍຕົກ ແບບນ້ອງສັ່ງເດ້ ນ້ອງໃຫ້ສັ່ງເດ້. ອໍ ສັ່ງໃນອັນພວກເຂົາເຈົ້າຂາຍໃນອອນລາຍນີ້ບໍ່? ໂດຍ. ໂອ້ ຂອງພໍ່ຈັ່ງວ່າ ຫ້າພື້ນ 300,000 ເນາະ ກໍທຳມະດານີ້ເວາະ. ໂດຍ. ເຮົາໃຫ້ 300,000 ເຮົາໃຫ້ລາວ ແຕ່ວ່າລາວທອນເຮົາ ຍັງ 9,000 ລາວທອນສົ່ງຄືນເຮົາເດ້. ມັນກໍບໍ່ເຖິງກັບໃຫຍ່ ພໍດີພໍງາມ ອັນນີ້ສາດຢາງກໍທົນໄດ້ນີ້. ໂດຍ. ຄັກແລ້ວນີ້ ໂອ້ ເນາະ ຄັກແລ້ວ ບາດນີ້ພີ່ນ້ອງເຮົາມາປູ ພາລູກມານັ່ງຫຼິ້ນຢູ່ນີ້ເນາະ. ໂດຍ. ນີ້ກໍຫາຜ້າບັດຫຍັງມາປິດກັ້ນກໍໄດ້ ໝ່ອງໄມ້ລະແນງນີ້. ເຮົາໄປເອົາມື້ນີ້ ເຮົາໄປເອົາແຕ່ ເມືອແຕ່ເສຍຫຍ້າສ່ຽວກະໄປເອົານີ້ເລີຍ 11 ໂມງ. ໄປເອົາສາດນີ້ ເມືອແຕ່ເອົາສາດກິນເຂົ້າກະໄປເອົາພື້ນອີກ. ສ່ຽວກະມາແລ້ວຢູ່ເຮືອນພຸ້ນນີ້ເນາະ. ໂດຍ ມາຢູ່ນີ້ສ່ຽວ. ມາຫຼິ້ນເຮືອນເຮົາ. ຕອນນີ້ນະລາວຢູ່ເຮືອນພຸ້ນບໍ່? ໂດຍ ລາວຢູ່ເຮືອນລະ. ອໍ ຢູ່ເຮືອນແລ້ວເນາະ. ໂດຍ. ອ່ະ ຟັງເບິ່ງອີກຈັກໜ້ອຍພຸ້ນລະ ດຽວຊິໄປຢ້ຽມຢາມລາວອີກ. ໂດຍ. ເຮົາດີໃຈໄດ້ປູເດ້. ແບບສະບາຍຢູ່ແບບນີ້. ຄັກແລ້ວເນາະ. ໂດຍ. ມີປູຊິ. ຍາມເຢັນນີ້ ແບບຍາມຮ້ອນນີ້ເດ້ ຢູ່ນີ້ກໍເຢັນ. ທົນເດ້ນີ້ ສາດອັນນີ້ ທົນຄັກຢູ່. ເນາະ ໂອເຄ ໂອເຄ ໄປ ດຽວອອກໄປຂ້າງນອກກ່ອນເນາະ ດຽວນັ້ນກ່ອນ. ດີແລ້ວເນາະ ພາລູກເຕົ້າມາຫຼິ້ນຢູ່ໃນພີ້. ເອົາມາເບິ່ງລອບໆພີ້ກ່ອນບາດນີ້. ໂດຍ. ໂອ້ ເນາະ ເປັນຈັ່ງໃດສີສັນເຮົາ? ໂອເຄຢູ່ດອກເນາະ. ໂດຍ. ໄປຍ່າງໄປພຸ້ນກ່ອນ. ກະຖັງນັ້ນລ້າງອອກແລ້ວບໍ່ສີ? ລ້າງແລ້ວ. ລ້າງແລ້ວກໍເອົາໄວ້ຕົງນ້ຳຕົງໃນເດີ. ໂດຍ ຍັງແບບນ້ອງເຮົາ. ໄວ້ຕົງນ້ຳຕົງໃນແຫຼະສີກະ. ໂດຍ. ໂອເຄ ໂອເຄ ເອົາ ໄດ້ແລ້ວ. ດູແລເອົາບາດນີ້ເນາະ. ໂດຍ. ຄັກໆ ນີ້ ໂຕນີ້ນີ້ກະເຮັດຈັ່ງໃດເນາະ? ໂດຍ ຈຸແບບນີ້ແຫຼະໄປກ່ອນເນາະ. ໂດຍ. ເສົານີ້ມີແລ້ວບໍ່? ມີຄົບແລ້ວບໍ່ເສົານະ? ມີ. ມີຄົບເບິດສີ່ຫຼັກແລ້ວບໍ່? ໂດຍ. ໃຫຍ່ເຕີບຢູ່ບໍ່ເສົາ? ນັ້ນເດ້. ຮະ? ເອົາໃຫຍ່ໂລດ ເອົາສ່ຳຂານີ້ຄັນມີນະ. ເອົາໃຫຍ່ໆໂລດ. ລູກມາຕົ້ມໜໍ່ໄມ້. ແຕ່ວ່າຕ້ອງຫາຄົນມາຊ່ອຍແລ້ວ ທາງນ້ອງສອນກໍຈັກ ໂດຍ ນ້ອງເພິ່ນຊິວ່າງຫຼືບໍ່ເນາະ. ໂດຍ. ຕ້ອງມາ ແບບນ້ອງຂຸດ ຈັກຊິໄປຕັດຢູ່ໃສເດ້ ຍາກ. ຄັນຕັດກໍຍົກບໍ່ໄດ້ຊ້ຳ. ຕ້ອງຫາເສົາ ພໍໄດ້ມາຈັກສີ່ຫຼັກ ແລ້ວກະເອົາໄມ້ສີ່ແປດກໍຍັງມີຢູ່ຫັ້ນນະ ຕັດໆ ແລ້ວກະຕອກຕະປູໃສ່. ໂດຍ. ກ່າຍສັງກະສີໃສ່ ແລ້ວກະມຸງນີ້ກະ ແບບເສົາເກົ່າໃຫຍ່ນັ້ນບໍ່ໄດ້ບໍ່? ນີ້ເສົານີ້ ມັນບໍ່ໄດ້ຫຼອກບໍ່? ໂດຍ ໄດ້ແລ້ວ. ຄັນບໍ່ຫຼອກກໍໄດ້ຢູ່ ໂຕນັ້ນກໍໃຫຍ່ແລ້ວຍັງຄັກ. ແຮງຄັກນັ້ນເດ້. ຕົວເກົ່ານັ້ນເດ້. ເຮີ້ຍ ເສົາຍັງສະນອນຄຸກໂຄລແຖວນະ. ໂດຍ. ໄດ້ຢູ່ລະວ່ານັ້ນນະ. ໄດ້. ຫັ້ນ ໂອ້ຍ ເສົາບັກໃຫຍ່ໄປຊີ້ແລ້ວຄັ້ງນີ້. ນີ້ໃສ່ນີ້ແຮງຄັກ. ດຶງມານີ້ກໍ ໃສ່ດົນເລີຍ. ບໍ່ໄດ້. ເສົາເຮືອນເກົ່າເຈົ້າບໍ່ນີ້ນະ? ໂດຍ ເຮືອນເກົ່ານັ້ນເດ້. ຫານຂຸດອອກມາ ຝັງລົງແລ້ວກໍໄດ້ແລ້ວນີ້. ໂດຍ. ແຕ່ວ່າ ແຮງສະບາຍເດ້ ແບບເອົາໄວ້ແບບນີ້ກໍບໍ່ມີຫຍັງ. ມັນບໍ່ໄດ້ໃຊ້ເນາະ. ໂດຍ ມື້ວານນີ້ໄປເອົາພື້ນນີ້ກັບລູກເຮົາ. ແບກເອົາພື້ນນີ້. ສ່ຽວເຮົາໄປເຮືອນເຮົາ ໄປສ່ຽວເອີຍ ໄປຊ່ອຍເຮົາມື້ນີ້ ເຮົາວ່າໄປ ເຮົາບໍ່ໄດ້ຄາວຽກຫຍັງ ໄປ ເນາະ. ເອົາ ໂດຍ ດຽວເບິ່ງກ່ອນເນາະ ຕ້ອງຖາມຜູ້ຊ່ວຍແລ້ວໂຕນີ້ເດີ ເພາະວ່າເຮົາບໍ່ໄດ້ມີງົບມີຫຍັງ ຕ້ອງຈ້າງຕ້ອງຫຍັງ ເຮົາຕ້ອງເຮັດເອງກໍໄດ້ໂຕນີ້ເນາະ. ຕ້ອງຖາມທາງນ້ອງສອນນຳ ເພາະວ່າຖ້າວ່ານ້ອງເພິ່ນວ່າງກໍຈັ່ງມາຝັງມື້ລະເລັກມື້ລະນ້ອຍ. ໂດຍ. ເອົາຫຼັກໃຫຍ່ໂຕນັ້ນແຫຼະຄັກ. ໂດຍ. ເອົາໃຫຍ່ໂລດ ແບບດົນເລີຍໃສ່ເດ້. ໂອ້ຍ ຈົນລືມໝົດແລ້ວ ບັດນີ້ຝັງຫຼັກຂຶ້ນມຸງສັງກະສີ ແລ້ວກໍເທພື້ນ. ໂດຍ. ປູນເຮົາກໍຍັງແຮ່ຊາຍກໍຍັງຢູ່ ເທພື້ນເຮັດສູງໆຂຶ້ນກໍ ໂດຍ ຈຸໄຟໃສ່ເລີຍ ບາດນີ້ສະບາຍ. ຫາໄປຕັດຍາກ ຈັກຊິໄປຕັດຢູ່ໃສເດ້. ບໍ່ມີ ຕອນນັ້ນແຫຼະ ຄັນວ່າມັນຍາວກໍເຮົາກໍເອົາຈັກສະຕິງມາປາດເອົາ. ໂດຍ. ໂອ້ຍ ເສົາຢູ່ຫັ້ນແຫຼະ ມີສາມສີ່ເນາະ. ໂດຍ ມີສີ່ ມີເສົາຢູ່ກັບເນາະ ມອງຂ້າມ. ເອົາ ກະເນາະ ດຽວຈັ່ງວ່າກັນເນາະ. ໂດຍ. ດຽວບໍ່ຊຽງຊິໄປວຽກຕໍ່ອີກກ່ອນເດີ ກໍນັ້ນ ໂດຍ ກໍດຽວຊິຢ້ຽມຢາມມື້ອື່ນພຸ້ນລະເນາະ ຢູ່ສວນເຈົ້າເນາະ. ໂດຍ. ແບບເຮົາໄປເປົ່າກໍ ຄັນລູກເຮົາບໍ່ໄດ້ຢ້ານນອນ ເຮົານອນເລີຍ. ຄັນລູກເຮົາຢ້ານເຮົາເມືອ ເຮົາເປົ່າກໍຕອນແລງໄປອີກ. ໂດຍ. ໄປກັບເມືອ. ສະເລັດຈັ່ງວ່າຈັ່ງຄຸຍນຳກັນເນາະ. ໂດຍ. ເອົາ ຢ້ານວ່າມັນອັນນັ້ນລະ ບໍ່ຊຽງກໍຊິພາໄປວຽກຕໍ່ອີກກ່ອນເນາະ. ອ້າຍກິນເຂົ້າກ່ອນ. ເອົາ ກິນ ກິນ ພາກັນເຮັດຢູ່ເຮັດກິນໂລດເດີ. ຂອບໃຈອ້າຍຫຼາຍໆ ຂອບບຸນຂອບຄຸນເດີ. ຂໍໃຫ້ອ້າຍໄປໃສມາໃສໃຫ້ລອດປອດໄພ ຂໍໃຫ້ອ້າຍໄປໃສມາໃສມີຄົນຮັກຄົນແພງຕະຫຼອດປີ ແລະ ຕະຫຼອດໄປ. ຂໍໃຫ້ທັງໝົດຄອບຄົວອ້າຍ ຂໍໃຫ້ມີຄວາມສຸກຄວາມຈະເລີນ ສຸກທັງກາຍສະບາຍທັງໃຈເດີ. ຂໍໃຫ້ເທວະດາຮັກແພງຫຼາຍໆເດີ. ສາທຸ. ຂໍໃຫ້ທັງໝົດ FC ປ້າລຸງໝົດທຸກຄົນ ທັງແມ່ແກ້ວ ແລ້ວກໍທັງເອື້ອຍເຈນ ທັງແມ່ເລັກນຳ ແມ່ແອນນຳ ຂໍໃຫ້ຢູ່ດີມີແຮງໝົດສູ່ຄູ່ສູ່ຄົນ ໃຫ້ສຸຂະພາບຮ່າງກາຍແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ນອນຫຼັບຂໍໃຫ້ໄດ້ເງິນໝື່ນ ນອນຕື່ນຂໍໃຫ້ໄດ້ເງິນແສນ ຂໍໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍເດີ. ຂໍໃຫ້ເທວະດາຮັກແພງຫຼາຍໆເດີ. ສາທຸ. ອັນນັ້ນເນາະ ດຽວ ສະບາຍດີເດີ ພີ່ນ້ອງເອີຍເນາະ. ວັນເວລານີ້ມັນຄ່ຳໄວເນາະ. ໂອ້ ເອົາ ເຮັດຢູ່ເຮັດກິນເດີ. ໄປພີ່ນ້ອງເອີຍ ດຽວຈັ່ງມາວ່າກັນເນາະ ທັງເລື່ອງຈະເຮັດຫ້ອງຄົວໃຫ້ລາວຫັ້ນແຫຼະພີ່ນ້ອງເອີຍເນາະ. ໄປເນາະ ມີແຕ່ວ່າກະສຸກທັງກາຍ ແລະກະສະບາຍທັງໃຈ ທັງຜູ້ເບິ່ງທັງຜູ້ແຍງຄືເກົ່າຄືເດີມພີ່ນ້ອງເນາະ. ກ່ອນຈະຈາກຈະລາ ທັງຜູ້ໃຫ້ທັງຜູ້ຮັບເນາະ ໂຊກໝານ ລ່ຳລວຍຕະຫຼອດປີ ແລະ ຕະຫຼອດໄປເນາະ. ເອົາ ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.